ເລີຍເດີນ້ອງ ເລາະທົ່ວຍັງຕ່າງໄດ້ເດີ. ພາມາເປີດຫູເປີດຕາພີ່ນ້ອງເອີຍ. ຕອນນີ້ກໍໃສ່ອັນນີ້ໝົດແລ້ວເນາະ. ນີ້ເພິ່ນກໍຈະຂຽນວ່າທາງອອກເນາະ ທາງອອກ. ເວລາອອກ ອອກທາງນີ້ພີ່ນ້ອງເອີຍ. ວ້າວ ວ້າວ ຂີ່ລົດໃຫຍ່ເລີຍ ຂີ່ລົດເລີຍ. ນີ້ ໄປບໍ່ດີ. ໂອ້ ນ້ອງເທບ. ນັ່ງຫຼິ້ນນອນຫຼິ້ນນີ້ແຫຼະ ໃຫ້ເຈົ້າເດັກນ້ອຍເຂົາຫຼິ້ນມ່ວນໆ ແລ້ວກໍຈຶ່ງກັບເນາະ. ຢາກກິນເຂົ້າແລ້ວບໍ່? ບໍ່ຢາກ. ໂອເຄ ໄດ້ ມີບ່ອນຊື້ອາຫານອີ່ຫຍັງຕ່າງໂນ້ນ. ອ້າວ ຂີ່ໃຫ້ມັນສະບາຍ ໄອ້ເຟືອງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ຈະພາສາວລີ ເຜົ່າຕ້ອງເລື່ອງເຮົາໄປທ່ຽວພັກສັ້ນເນາະ. ຈັ່ງໃດ ຊິພາເພິ່ນໄປທ່ຽວພັກສັ້ນກ່ອນ ພາເຜົ່າຕ້ອງເລື່ອງໄປທ່ຽວພັກສັ້ນກ່ອນບາດນີ້. ໂດຍ ຄັ້ງແລກ ຄັ້ງແລກທີ່ວ່າສາວລີຈະໄດ້ໄປທ່ຽວພັກສັ້ນ. ຕອນນີ້ກໍຖືວ່າທ່ານໝໍເຮົາເນາະ ຖືວ່າທຳການພັນແປ້ງພີ່ນ້ອງເອີຍ ກໍໄດ້ອາທິດໜຶ່ງເບິ່ງເທື່ອໜຶ່ງຕື່ມລະ. ໂອເຄພີ່ນ້ອງເອີຍ ແລ້ວກໍຖືວ່າອອກຈາກໂຮງໝໍອົງຄະທຽມ ເຮົາກໍຊິໄດ້ໄປທ່ຽວພັກສັ້ນກັນ. ໃຫ້ສາວລີໄປທ່ຽວ ເຮົາກໍໄດ້ພາກັນລົງເທື່ອໜຶ່ງແລ້ວເດ້ເນາະ ໄອ້ເຟືອງເນາະ. ໂດຍ ມື້ນີ້ຊິພາ ໄອ້ເຟືອງລາວວ່າບໍ່ມີລົດວ່າຊັ້ນ ຢູ່ໃນອັນພັກສັ້ນ ດຽວຊິພາໄປເບິ່ງບ່ອນທີ່ຈອດລົດ. ໄອ້ເຟືອງຈະຮູ້ວ່າ ໂອ້ໂຫ ລົດມັນເຍອະຂະໜາດໃດ. ພາໄປໄວ້ຫ້ອງໃຕ້ດິນພີ່ນ້ອງເອີຍເນາະ. ໄປ ນີ້ພີ່ນ້ອງ ໃກ້ໆນີ້ເອງເນາະ ຢູ່ໃກ້ໆເຮົານີ້ເອງ. ໂອ້ ເຊັດກ້ອງມື້ໜຶ່ງ ກ້ອງບໍ່ແຈ້ງແລ້ວນີ້. ໂອເຄ ບາດນີ້ກ້ອງແຈ້ງລະ ນີ້ເຮົາເຂົ້ານີ້ເລີຍພີ່ນ້ອງເອີຍ. ນີ້ເດີ ໄອ້ເຟືອງລາວບໍ່ເຄີຍເຫັນວ່າມີບ່ອນຈອດລົດເນາະ. ເຂົ້າໄປນີ້ ກໍ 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 ເຮົາຊິໄປຫຼິ້ນຫ້ອງອັນຊັ້ນຫຍັງເກາະ ນ້ອງເທບ. ນີ້ທາງເຂົ້າເດີ. ນີ້ໄອ້ເຟືອງ ຖ້າເບິ່ງໄວ້ບ່ອນຈອດລົດນະ. ເຮົາຍ່າງເດ້ມື້ນັ້ນ. ນາງນີ້ວ່າບໍ່ເຮົາໄປຕິ. ເອີຍ ກືບ ດີເດ້ ເຮົາມາເຊົ້າ. ນີ້ ເຮົາຊິໄປຈອດຢູ່ຫ້ອງໃດວະ? ໂອ້ ມື້ນີ້ຖືວ່າ ວ່າ ອັນນັ້ນເນາະ ບໍ່ ມາເຊົ້ານີ້ ຈອດໄວ້ນີ້ເລີຍ. ເຮົາຍ່າງເອົາເນາະ. ຍ່າງໄປ. ແມ່ນຫ້ອງນີ້ບໍ່? ຈອດ ມື້ໜ້າເຮົາຈອດຫ້ອງນີ້ນີ້ ຈອດບ່ອນເກົ່າເຮົາເນາະ ອອກງ່າຍເດ້ ມໍ່ໆນີ້ເນາະ. ນີ້ເຮົາຈອດຊ່ອງນີ້ ຢູ່ໃນມັນມີອັນນັ້ນຫຼາຍນະ. ມີລົດຫຼາຍ. ໂດຍ ມາຫຼີກລົດກ່ອນ. ເບິ່ງ ເຮົາຈອດໄວ້ເບິ່ງ ຈອດແຄ່ນີ້ກໍໄດ້ເນາະ. ໂອເຄ ພີ່ນ້ອງເອີຍ ຈອດລົດເປັນທີ່ຮຽບຮ້ອຍ. ປາດໂທ້ ສາວລີ ໂອ້ ມື້ນັ້ນນີ້ລົດອັນນັ້ນເດ້ ເຮົາຊິພາອັນໄອ້ເຟືອງໄປເລາະເບິ່ງ. ຖືວ່າເຮົາຈອດທາງອອກໃກ້ໆນີ້ເນາະ ກໍຈະມີ ລປພ ອີ່ຫຍັງຍາມ. ເບິ່ງລົດເດີ ພາກັນໄປເປັນຂະບວນກັນເດີ. ຈັ່ງໃດ ໄອ້ບຸນມີ ໄປທ່ຽວ ນ້ອງເທບເພິ່ນກໍຢາກໄປທ່ຽວ. ໄປ ໄປທາງນີ້ເລີຍ. ມານ້ອງນົກ ພາກັນໄປພຸ້ນ. ອໍ ໄປຊອກຊື້ເກີບໃຫ້ເຟືອງພ້ອມ. ເຄ ໄປພຸ້ນ ໄປນຳອ້າຍນົກເລີຍ. ຂ້າງໃນມັນຈະມີດົນຕີໄດ້ບໍ່? ໄປ. ໂທ້ ມື້ນັ້ນນີ້ມາເຕັມເລີຍເຂດນີ້ນະ. ເບິ່ງ ໄປທາງນັ້ນກໍໄດ້ ມາ ເຮີ້ຍ ເອີຍ ເບິ່ງລົດເດີ. ເຂົ້າພີ້ກໍໄດ້. ໂອ້ ມື້ນີ້ບ່ອນຈອດລົດຫຼາຍເນາະລຸງເນາະ. ມື້ນັ້ນ ໂອ້ ມື້ນັ້ນເປັນວັນທິດເດ້ລູກ. ມື້ນັ້ນເປັນວັນທິດເຮົາມານະ. ແນ່ ມື້ນັ້ນມາໃນເຂດນີ້ບໍ່ມີບ່ອນຈອດແລ້ວເດ້ລົດນະ. ແມ່ນ ພຸ້ນ ມື້ນັ້ນຖືວ່າບໍ່ມີບ່ອນຈອດອີ່ຫຼີເລີຍ ເຕັມໝົດເລີຍເຂດນີ້. ພາສາວລີໄປທ່ຽວພາກຊັນ. ຕຶກຫຍັງກໍລູກຢາກຂຶ້ນນຳມື້ນີ້ນະ? ຕຶກ B ຕຶກ C. ອັນນີ້ຕຶກ C ນີ້ ແມ່ນບໍ່? ແມ່ນ. ເພາະມັນຈະມີຕຶກ A ຕຶກ B ຕຶກ C ອັນນີ້ມັນຕຶກ C ພີ່ນ້ອງ. ບ່ອນຈອດລົດ ມື້ນັ້ນເຕັມເລີຍ ພຸ້ນ ສາວລີ. ສວນສະໜຸກຫຍັງ? ຟັນເດີແລນ. ຟັນເດີແລນ. ສາວລີເຂົ້າມາເດີ. ອັນນີ້ແມ່ນຕຶກ C ມັນຈະມີຕຶກ A ຕຶກ B ຕຶກ C ນີ້. ຮະ? ບໍ່ແມ່ນ ອັນນີ້ມັນຕຶກອັນນີ້ ຕຶກທີ່ເຮົາເຂົ້າມື້ນັ້ນບໍ່ແມ່ນຕຶກນີ້ນະ. ເຮົາຕ້ອງໄປຂຶ້ນຕຶກນັ້ນພຸ້ນ. ແມ່ນບໍ່? ມື້ນັ້ນເຮົາເຂົ້ານີ້ແມ່ນບໍ່? ແມ່ນນະ. ເບິ່ງລົດເດີ ເບິ່ງລົດເດີ ຍ່າງແຄມເດີ. ຫື? ເຂົາເຂົ້າ ຕຶກໃດ ຕຶກໃດ? ຕຶກ C ນີ້ ອັນທີ່ວ່າມີອັນນັ້ນນະ ມີອັນບ່ອນອັນຂຶ້ນຫຼິ້ນນະ. ອ້າວ ຊັ້ນກໍຊອກຂຶ້ນຕຶກນີ້ຊັ້ນ. ຢູ່ ອັນແນ່ໃຈວ່າຕຶກ C ແທ້? ຖາມເພິ່ນກ່ອນເນາະ ບັງ ຖາມເພິ່ນກ່ອນ. ຖືວ່າຊອກມາ. ໂອ້ ເຢັນເຊີຍໆເລີຍ. ໝົດເລີຍ. ໂອ້ ມີເພງໃຫ້ພີ່ນ້ອງເອີຍເນາະ. ໄປເບິ່ງພຸ້ນ ໄອ້ເຟືອງໄປພຸ້ນ ໄອ້ເຟືອງໄປພຸ້ນ ໄປພຸ້ນ. ຂຶ້ນ ໄປນ້ອງເທບ ໃສ? ໂອ້ ຢາກໄດ້ລົດ ໄອ້ບຸນຢາກໄດ້ລົດເດີ ຢາກໄດ້ລົດໂຕໃດ? ຢາກໄດ້ກາຕູນ. ຍ່າງໄດ້ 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 ຍ່າງໄດ້. ພີ່ນ້ອງ ພຸ້ນ ວ້າວ ອ້າຍບຸນມີ ບໍ່ເລີຍ ໃສ່ລົດຈັກອີກບໍ່ ອ້າຍບຸນມີ ເບິ່ງ ອ້າຍບຸນມີ ເບິ່ງລົດຈົກພຸ້ນນະ ມາເບິ່ງລົດຈົກໄປ ຊື້ມັນນະ ໃສ່ວ່າລົດຈົກຄັນໃດ? ໃສ່ລົດຈົກ ໂອ້ ນີ້ ມັນຫາກບໍ່ແມ່ນອັນນັ້ນນະນ້ອງ ມັນບໍ່ແມ່ນສີລົດຈົກນະເວີຍ. ເບິ່ງ ຊອກເລືອກຕົວອັນ ໂອເຄ ໄປ ເບິ່ງ ເຮົາໄປຊອກຕົວ ບັດກັບມາຈັ່ງແວະເອົາ ບັດກັບມາກ່ອນ. ອ້າຍບຸນມີຢາກໄດ້ເດີ ຍົກມື ຜູ້ໃດຢາກໄດ້ຍົກມືຂຶ້ນ. ໄປທາງໃດ? ເອົາ ໂອເຄ ໄປ ໄປສາວລີ ໄປພຸ້ນ. ຕ້ອງມີທຸກແນວແຫຼະ ລົດຈົກຢູ່ນີ້ນະເນາະ. ໂອ້ ຄັນ 2 ລ້ານປາຍ ແພງໂພດ. ເຮັດແນວໃດອ້າຍບຸນມີ? ໄປຊອກຫາພາສາວລີກິນອາຫານອະລ່ອຍ ຄືເກົ່າລະຕິອ້າຍ. ໂອ້ ໂຕນີ້ແມ່ນບໍ່? ໂຕນີ້ນະ ເຊີນລູກຢາກໄປຢູ່ທາງໃດນີ້? ຫວາ ຂຶ້ນຊັ້ນ 5 ນີ້ແມ່ນບໍ່? ໂຕນີ້ແມ່ນແທນບໍ່? ໂອເຄ ມາ ບາດນີ້ພາສາວລີຂຶ້ນຊັ້ນ 5 ແມ່ນບໍ່? ຂຶ້ນໂຕນີ້ ໂຕນີ້ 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 ຂຶ້ນນະ. ໂອເຄ ມາ ເຂົ້າມາເລີຍ ລີ ເຂົ້າມາ ໄປ. ຊັ້ນ 5 ບໍ່ລູກ? ອຸ້ຍ ແມ່ນເດີ ແມ່ນແທ້ບໍ່ ອັນນັ້ນ ແບບຕິດຢູ່ແທນບໍ່? ດຽວນີ້ນ້ອງເທບເພິ່ນຢາກໄປຫຼິ້ນອັນຊັ້ນ 5 ພີ່ນ້ອງເອີຍ. ຊື່ວ່າຈັ່ງໃດເກາະ? ບານເດີແລນ ຟານເດີແລນ. ແລ້ວມີອາຫານມີຫຍັງຢູ່ຫັ້ນຄົບແມ່ນບໍ່? ໂອເຄ ໂອ້ ຄັ້ງແລກທີ່ອ້າຍບຸນຄຳເຮົາໄດ້ຂີ່ລິບເນາະ ຂຶ້ນຊັ້ນ 5. ຈັ່ງໃດອ້າຍບຸນມີ? ໂອ້ ຂຶ້ນຫວາ ດຽວນີ້ເຫັນບໍ່ ມັນກໍຂຶ້ນຊັ້ນ 3 ແລ້ວດຽວນີ້. ນີ້ຊັ້ນ 4 ແລ້ວ ຊັ້ນ 5. ເອົາ ມັນຫຼິ້ນເລີຍ. ໂອເຄ ຮອດແລ້ວ ຮອດຊັ້ນ 5 ແລ້ວ ບໍ່ດີແລ້ວ. ເອີ ວ້າວ ວິວ ວ້າວ ໂອ້ໂຫ ເຍອະແຍະຈັງເລີຍ. ບໍ່ໄດ້ລູກ ເອົາມັນ ໂອ້ ນີ້ ບ່ອນນ້ອງເທບຢາກຫຼິ້ນໄປ. ອັນນີ້ແມ່ນບໍ່? ໂອ້ ພີ່ນ້ອງ ເດັກນ້ອຍເພິ່ນຫຼາຍຄົນເດ້ພຸ້ນ. ໂອ້ ອັນນີ້ແມ່ນບໍ່ ທີ່ຝັນຂອງອັນນ້ອງເທບນະ? ແລ້ວບ່ອນເຮົາເຂົ້າທາງໃດນີ້? ເຂົ້າທາງນີ້. ໂອເຄ ພີ່ນ້ອງ ພໍມີເພງແດ່ ມີເດັກນ້ອຍແດ່ ພີ່ນ້ອງເນາະ. ສ່ກັນມື່ນເນາະ ເພື່ອຮັບປະກັນຄວາມປອດໄພພີ່ນ້ອງ. ສາວລີກໍຕ້ອງໄດ້ເຂົ້າຫຼິ້ນນຳນ້ອງເດ້. ຕອນນີ້ກໍຈະໄດ້ໝາຍເນາະ ໝາຍກ່ອນເຂົ້າ. ອ້າຍບຸນມີ ເພິ່ນລືມ ເອົາ ບໍ່ໃສ່ ໃສ່ເລີຍເດ້ ບໍ່ໃສ່ ບໍ່ ເພິ່ນບໍ່ໃຫ້ເຂົ້າເດ້. ດຽວຄັ້ງທີສອງ ຄັ້ງທີໜຶ່ງເພິ່ນເຄີຍມາລະ ບຸນມີກໍໄດ້. ເຢ້ ລຽບຮ້ອຍ. ອ້າວ ເອົາ ພໍແລ້ວ ເບິ່ງດຽວ ເບິ່ງດຽວ. ໂອເຄ ນີ້ເນາະ ພໍຈະໄດ້ດູແລນຳກັນພີ່ນ້ອງ ເຂົ້າໄປດູແລເດັກນ້ອຍ. ຊັ້ນ 5 ພີ່ນ້ອງເອີຍເນາະ ຢູ່ຕຶກ 4. ຖືວ່າທ່ານໃດທີ່ຢາກພາລູກຫຼານມາທ່ຽວຢູ່ທີ່ພາກຊັນ ຊັ້ນ 5 ກໍຈະເປັນຫ້ອງ ເພິ່ນເອີ້ນຫຍັງກະລູກ ລືມລະ ຟັນເດີແລນ. ພີ່ນ້ອງ ນີ້ແມ່ນບໍ່? ກົດລະບຽບ ມີຈັ່ງຊີ້ລະພີ່ນ້ອງເນາະ ມີກົດລະບຽບ ແຈ້ງໃຫ້ລູກຄ້າເນາະ ເພື່ອເຄື່ອງດື່ມຈາກດ້ານນອກຫ້າມເອົາເຂົ້າພີ່ນ້ອງເນາະ ລາຍລະອຽດເລີຍ. ເອົາຫຍັງມາ ໂອເຄ ຈ່າຍຊຳລະເງິນເລີຍ. ໄອ້ເຟືອງໃສ່ລະ ສາວລີເດ້ໃສ່ລະ. ໂອເຄ ໃສ່ແລ້ວ. ລອງປິ່ນຫາໄປໃສ່ທາງໃນກ່ອນເດີ. ບາດນີ້ພີ່ນ້ອງ ຖືກຢູ່ເທົ່າໃດ? ໂອເຄ 30 ພັນເນາະ ເພາະວ່າໄດ້ເປັນປີພີ່ນ້ອງເອີຍ. ພີ່ນ້ອງ ຫຼັງຈາກຈ່າຍປີ້ຈ່າຍຫຍັງຕ່າງໆ ເຮົາກໍຈະໄດ້ເຂົ້າມາ. ມາຮອດນີ້ກໍຈະເປັນການທີ່ວ່າມ້ຽນເກີບເນາະ ມ້ຽນເກີບ ແລ້ວກໍໃສ່ຖົງເທົ້າ ເພາະວ່າເພື່ອກັນມື່ນພີ່ນ້ອງເອີຍເນາະ. ນີ້ ເກີບມ້ຽນຢູ່ໃນເດີນ້ອງເດີ. ມື້ນີ້ມາຈັດຕຳດຽວ. ບຸນມີລູກ ບຸນມີ ປ່ຽນເກີບກ່ອນລູກ ເອົາເກີບອອກກ່ອນ ເອົາເກີບອອກກ່ອນ. ເອີຍ ມັນຈະໄດ້ໃສ່ຖົງເທົ້າອີ່ຫຍັງຕ່າງໆເນາະພີ່ນ້ອງເນາະ. ແລ້ວກໍແມ່ນຫຼິ້ນທົ່ວບໍລິເວນນີ້ໄດ້ເລີຍພີ່ນ້ອງເອີຍເນາະ. ອັນນີ້ເອົາໃຈນ້ອງເທບ ນ້ອງເທບເພິ່ນຢາກມາຫຼິ້ນພີ່ນ້ອງເອີຍ. ໂອເຄ ໃສ່ແລ້ວ. ໄປແລ້ວ ໄປກ່ອນໝູ່ແລ້ວ. ເອົາໄປເບິ່ງນ້ອງລູກ ນ້ອງເອົາຫຍັງ? ໂອ້ ເອົາຫຍັງລູກ? ມັນເປັນຂະໜົມຍ່າງຊີ້ຕິ? ຂະໜົມແທ້ ເຮົາຕ້ອງໄດ້ຊື້ບໍ່ໂຕນີ້? ອໍ ວ້າວ. ໂດຍ ໄປຍ່າງເລາະ ຢ່າເລາະຫຼິ້ນຄືເດັກນ້ອຍ. ໄປເລາະເລີຍເດີນ້ອງເນາະ ທົ່ວຕ່າງໆໄດ້ເດີ. ພາມາເປີດຫູເປີດຕາພີ່ນ້ອງເອີຍ. ຕອນນີ້ກໍໃສ່ອັນນີ້ໝົດແລ້ວເນາະ. ນີ້ເພິ່ນກໍຊິຂຽນວ່າທາງອອກ ທາງອອກ ເວລາອອກທາງນີ້ພີ່ນ້ອງເອີຍ. ວ້າວ ວ້າວ ຂີ່ລົດໃຫຍ່ເລີຍ ຂີ່ລົດເລີຍ. ໄປບໍ່ໄດ້. ໂອ້ ນ້ອງເທບ. ຕອນນີ້ສາວລີມານັ່ງພັກຜ່ອນນີ້. ນ້ອງນັ່ງຫຼິ້ນນີ້ເດີ ນີ້ບໍ່ເປັນຫຍັງເດີ ຍືດໆດີໆ ບໍ່ເປັນຫຍັງເດີ. ເອີ ເອີ ນັ່ງຫຼິ້ນນີ້ທ່ານເນາະ ເພາະວ່າຈຸ ເອົ້າ ໂອ້ ໄປຫຼິ້ນຕຳໃຫ້ເຂົາ ເພິ່ນວ່າ. ໃຫ້ຫຍັງວະ ເອີຍ ນັ່ງຫຼິ້ນນອນຫຼິ້ນນີ້ແຫຼະ ໃຫ້ເຈົ້າເດັກນ້ອຍເຂົາຫຼິ້ນມ່ວນໆ ແລ້ວກໍຈຶ່ງກັບເນາະ. ຢາກກິນເຂົ້າແລ້ວບໍ່? ບໍ່ຢາກ. ໂອເຄ ໄດ້ ມີບ່ອນຊື້ອາຫານອີ່ຫຍັງຕ່າງໆ ອ້າວ ຂີ່ໃຫ້ມັນສະບາຍເພື່ອນ. ອຸ້ຍ ອຸ້ຍ ນາຍພຸດດີມາແລ້ວ. ເອີຍ ໂອ້ຍ ແລ່ນມາແລ້ວ. ເອີຍ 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 ເອີ ເພິ່ນໄອ້ເຟືອງ ເພິ່ນ ເພິ່ນ ພຸ້ນ ພຸ້ນ ອຸ້ຍ ໂອ້ ແມ່ນເດີ ແຮງໂພດ. ເອົ້າ ເມົາແລ້ວ ເອົ້າ ເມົາແລ້ວ. ລູກ ບໍ່ຕ້ອງກິນແຮງ ນ້ອງ ນ້ອງຊິກັນ. ດຽວຖືກຕົ້ນກະທົບກັນສອງອັນເດ້ເນາະ. ຖືວ່າຕອນນີ້ເຮົາກໍກັບກັນ ເປັນຈັ່ງໃດ? ໂອເຄເນາະ ພຸ້ນພີ່ນ້ອງເອີຍ 1 ໂມງປາຍ 19 ພາກັນມາຫຼິ້ນຕັ້ງແຕ່ຈັກໂມງ? ປະມານ 9 ໂມງປາຍເນາະ 9 ໂມງ ຫຼືວ່າ 10 ໂມງ ປະມານ 10 ໂມງ. ໂທ້ ພີ່ນ້ອງເນາະ ກຽມລົງລິບກັນເນາະ. ໂອເຄ ຕອນນີ້ກໍໄດ້ລົງແລ້ວ. ນີ້ເປັນຈັ່ງໃດສາວລີ? ໂອ້ ພໍດີມີເພື່ອນຮ່ວມງານນຳສອງຄົນ. ໂທ້ ຄັນຊິລົງຂັ້ນໄດເລື່ອນມັນກະເມື່ອຍເນາະສາວລີເນາະ. ໂດຍ ອ້າຍ ເມື່ອຍ. ກໍຖືວ່າຫຼັງຈາກທີ່ໄປຫຼິ້ນໄປມ່ວນກັນ ກໍຖືວ່າຈະໄດ້ກັບບ້ານກັນບາດນີ້. ຈັ່ງໃດອ້າຍບຸນມີ ບໍ່ໄດ້ລົດຈົກຊ້ຳ. ມັນເຍີະ ເນາະ ມັນເຍີະ ແທ້ 2 ລ້ານປາຍເນາະ. ເພາະວ່າລົດເຮົາມັນນັ້ນ ມັນເຮົາມີເຄື່ອງຫຼາຍເດ້ ກໍເລີຍວ່າມັນບໍ່ມີບ່ອນຕາກ. ໂອກາດໜ້າກ່ອນເນາະ ອ້າຍບຸນມີເນາະ. ຈັ່ງໃດນ້ອງເທບ ອີ່ມແລ້ວຕິ? ການເດີນທາງມື້ນີ້ ການມ່ວນ ໂອເຄລະ. ຖືວ່າສະໃຈເພິ່ນລະ ມື້ນີ້ເພິ່ນຫຼິ້ນເຕັມທີ່ເລີຍ. ສາວລີຄັ້ງແລກເດ້ທີ່ວ່າໄດ້ຂຶ້ນລິບຫ້າຊັ້ນເນາະ. ໄປບາດນີ້ ໂອເຄເນາະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ບາຍບາຍ.